ພາບບັນຍາກາດຂອງການຕ້ອນຮັບທັບນັກກິລາເປຕັງທີມຊາດລາວ ເຈົ້າ ເຊິ່ງເປັນຊຸດສ້າງຜົນງານຢ່າງພາກພູມໃຈໃນການຄວ້າສອງຫຼຽນຄຳ ໃນງານມະຫະກຳກິລາຊີເກມຄັ້ງທີ 33 ທີ່ລາຊະອານາຈັກໄທເປັນເຈົ້າພາບ. ຄະນະນັກກິລາເປຕັງທີມຊາດລາວ ຊຸດຄວ້າສອງຫຼຽນຄຳ, ສອງຫຼຽນເງິນ ແລະ ຫົກຫຼຽນທອງ ໃນການເຂົ້າຮ່ວມແຂ່ງຂັນງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ ໄດ້ເດີນທາງຮອດພູມລຳເນົາດ້ວຍຄວາມສະຫວັດດີພາບ ໃນຕອນບ່າຍຂອງວັນທີ 16 ທັນວານີ້ ທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ໂດຍໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກປະລິນຍາເອກ ນາງ ດາລາວອນ ກິດຕະພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ວີລະວັນ ບຸນສຸກໄທ ຫົວໜ້າກົມກິລາມວນຊົນ ພະລະ ແລະ ສິລະປະສຶກສາ ແລະ ທ່ານ ຊົມພູ ພົງສາ ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ ພ້ອມດ້ວຍຄະນະບໍລິຫານງານຄະນະກຳມະການໂອລິມປິກແຫ່ງຊາດລາວ, ຄອບຄົວ, ຍາດຕິພີ່ນ້ອງ, ໝູ່ເພື່ອນ ແລະ ສື່ມວນຊົນເຂົ້າຮ່ວມຢ່າງສົມກຽດ. ສຳລັບຜົນງານສອງຫຼຽນຄຳໄດ້ຈາກປະເພດດ່ຽວຍິງ ນາງ ໂບວິລັກ ເທບພະກັນ ແລະ ປະເພດທີມຊຸດຍິງສອງຊາຍໜຶ່ງ ກໍຄື ທ້າວ ບຸດຕາ ເນີດສະຫວາດ, ນາງນ້ອຍ ມະນີພອນ ແລະ ນາງ ມະນີວັນ ສຸລິວັນ. ນອກນັ້ນກໍຍັງສາມາດຍາດໄດ້ສອງຫຼຽນເງິນ ແລະ ຫົກຫຼຽນທອງອີກດ້ວຍ. ໂອກາດນີ້ ທ່ານ ສຸລິສິດ ຄຳວົງສາ ຫົວໜ້າຄູຝຶກ ໄດ້ໃຫ້ສຳພາດເຖິງຜົນງານທີ່ໜ້າພາກພູມໃຈຂອງຊາດລາວວ່າ. ສະບາຍດີ, ຂ້າພະເຈົ້າ ສຸລະສິດ ຄຳວົງສາ ໃນນາມຫົວໜ້າຄູຝຶກນັກກິລາເປຕັງທີມຊາດລາວ ຊຸດເຂົ້າຮ່ວມການແຂ່ງຂັນງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທໄດ້ຮັບກຽດເປັນເຈົ້າພາບ. ສຳລັບກິລາເປຕັງທີມຊາດລາວເຂົ້າຮ່ວມການແຂ່ງຂັນທັງໝົດ 11 ລາຍການ, ມີນັກກິລາທັງໝົດ 24 ຄົນ ເຂົ້າຮ່ວມຊິງໄຊ ຊິງຫຼຽນຄຳທັງໝົດ 11 ລາຍການ. ຜົນການແຂ່ງຂັນແມ່ນສາມາດຍາດໄດ້ສອງຫຼຽນຄຳ, ສອງຫຼຽນເງິນ ແລະ ຫົກຫຼຽນທອງແດງ. ຈາກຜົນການເຂົ້າຮ່ວມການແຂ່ງຂັນທີ່ສາມາດຍາດໄດ້ຜົນສຳເລັດມາສູ່ປະເທດຊາດ ແລະ ບ້ານເກີດເມືອງນອນໃນຄັ້ງນີ້ ດ້ວຍຄວາມເອົາໃຈໃສ່ຂອງພາກລັດ ກໍຄືກະຊວງສຶກສາທິການ ແລະ ກິລາ ໃຫ້ການສະໜັບສະໜູນສົ່ງເສີມມາດ້ວຍດີຕະຫຼອດເນາະ. ນັກກິລາກໍມີການເອົາໃຈໃສ່ຂຸ້ນຂ້ຽວຝຶກຊ້ອມມາເປັນເວລາ 4 ເດືອນ ກ່ອນທີ່ຈະເຂົ້າຮ່ວມການແຂ່ງຂັນ ເຊິ່ງຜ່ານຜ່າອຸປະສັກນານາປະການ ກ່ອນຈະມາປະສົບຜົນສຳເລັດໃນຄັ້ງນີ້ເຈົ້າ. ສຳລັບສອງຫຼຽນຄຳ, ສອງຫຼຽນເງິນ, ຫົກຫຼຽນທອງ ຖືວ່າສະຫະພັນເປຕັງຂອງພວກເຮົາບັນລຸເປົ້າໝາຍສູງສຸດເນາະ ທີ່ເຮົາໄດ້ຕັ້ງໄວ້ເນາະ. ເພື່ອສືບຕໍ່ພັດທະນາໃນການແຂ່ງຂັນໃນຄັ້ງໜ້າ ເຮົາຈະຕິດຕາມ ແລະ ໃຫ້ມີການເຄື່ອນໄຫວໂດຍຕະຫຼອດ ເພື່ອໃຫ້ນັກກິລາຂອງພວກເຮົາມີການພັດທະນາເປັນທ່າກ້າວເນາະ ເພື່ອຕໍ່ສູ້ກັບບັນດາເພື່ອນປະເທດໃກ້ຄຽງຂອງພວກເຮົາເນາະ ໃຫ້ທຽບເທົ່າເຈົ້າ. ພ້ອມນີ້ ຕົວແທນຂອງນັກກິລາເປຕັງທີມຊາດທີ່ຄວ້າໄດ້ຫຼຽນຄຳມາຝາກພີ່ນ້ອງຊາວລາວຢ່າງພາກພູມໃຈ ກໍໄດ້ໃຫ້ສຳພາດວ່າ. ໂດຍກ່ອນອື່ນກໍຂໍຂອບໃຈທັງກອງເຊຍທາງບ້ານເນາະ ທຸກໆຄົນເລີຍທີ່ສົ່ງກຳລັງໃຈໃຫ້ນັກກິລາເປຕັງທີມຊາດລາວເຮົາ ຈົນປະສົບຜົນສຳເລັດເນາະ. ນ້ອງກໍສາມາດຍາດໄດ້ຫຼຽນຄຳມາໃຫ້ປະເທດຊາດເນາະ ໃນລາຍການດ່ຽວຍິງ, ອີກລາຍການໜຶ່ງກໍຄືທີມຊຸດປະສົມ ສອງຍິງໜຶ່ງຊາຍ ທີ່ສາມາດຍາດໄດ້ຫຼຽນຄຳ. ຫຼຽນຄຳຊີເກມນີ້ເປັນຫຼຽນທີສອງສຳລັບຫຼຽນຄຳຂອງນ້ອງເອງ. ຫຼຽນແລກກໍຄືໃນປີ 2013 ທີ່ໄດ້ຫຼຽນຄຳເນາະ, ຜ່ານມາ 12 ປີແລ້ວ. ປີນີ້ຖືວ່າເປັນປີທີ່ນ້ອງມີຄວາມບຸກບືນຫ້າວຫັນ ມີຄວາມຮູ້ສຶກຕື່ນຕັນໃຈເນາະ ທີ່ສາມາດສ້າງຜົນງານ ສາມາດຍາດໄດ້ຫຼຽນຄຳເນາະ ໃນລາຍການທີ່ນ້ອງເຮັດໄດ້ເຈົ້າ. ເຊິ່ງລາຍການນີ້ເປັນລາຍການດ່ຽວຍິງທີ່ນ້ອງ ຊິວ່າແລ້ວກໍຍາກເນາະ, ຄ່ອນຂ້າງຍາກເລີຍ ເພາະວ່າມັນຈະເປັນລາຍການທີ່ນ້ອງບໍ່ຄ່ອຍຖະໜັດວ່າຊັ້ນຊະ. ແຕ່ວ່າໃນຊຸດນີ້ນ້ອງ ມີຄວາມຕັ້ງໃຈ ຕັ້ງໃຈສູງ. ເຈົ້າ ເຄັດລັບກໍຄືການຝຶກຊ້ອມເນາະ ຝຶກຊ້ອມໃຫ້ສະໝ່ຳສະເໝີ. ເຈົ້າ ກໍຮູ້ສຶກດີໃຈເນາະ ທີ່ວ່າຍາດໄດ້ຫຼຽນຄຳມາສູ່ປະເທດຊາດໃນຄັ້ງນີ້ ເພາະວ່າເປັນງານແລກໃນຊີເກມທີ່ນ້ອງໄດ້ຫຼຽນຄຳ ກໍຮູ້ສຶກດີໃຈຫຼາຍ. ນ້ອງເປັນຄົນອຸດົມໄຊເນາະ ແລ້ວກະມາຮຽນຢູ່ວຽງມາໄດ້ 7 ປີແລ້ວ ຮຽນຢູ່ສະຖາບັນກິລາກາຍະກຳຢູ່ສີເກີດ. ໂດຍ ປັດຈຸບັນນີ້ກໍຄືຮຽນຈົບແລ້ວ ຮຽນຈົບວິຊາຊີບແລ້ວ ຫາກະຈົບຫວ່າງເດືອນ 10 ເດືອນ 11 ນະເຈົ້າ. ໂດຍ ສາຂາ ສາຂາວິທະຍາສາດການຝຶກສອນກິລາ. ເປົ້າໝາຍກໍຄືຢາກໄດ້ເຂົ້າຕຳຫຼວດເນາະ. ໂດຍ ເຂົ້າຕຳຫຼວດ ແລ້ວກະໄດ້ເຂົ້າວຽກລັດຫຍັງຕ່າງໆນີ້ແຫຼະ. ໂດຍ ກໍຄືຢາກໃຫ້ພັດທະນາຕົວເອງໃຫ້ດີກວ່ານີ້ ເພາະວ່າມັນຍັງມີບາງເກມທີ່ວ່າຍັງຜິດພາດເນາະ ແລ້ວກະຢາກຊິພັດທະນາຕົນເອງໃຫ້ດີກວ່ານີ້ ແລ້ວກະຢາກບອກໃຫ້ນ້ອງໆ ຫຼືວ່າທຸກຄົນທີ່ວ່າຢາກມາຮຽນກິລາເປຕັງ ກໍຄືຢາກໃຫ້ສູ້ຊົນ ວ່າເວລາເຮົາມາປະສົບຜົນສຳເລັດແບບຊີ້ ກໍຄືແບບມີຄົນທີ່ວ່າຍິນດີນຳເຮົາຫຼາຍຄົນ ແລ້ວກໍມີຄົນຮັກຫຼາຍຄົນ. ໂດຍ ຝາກທາງກອງເຊຍກໍຂໍຂອບໃຈທີ່ວ່າຮັບເຊຍຮັບຊົມ ທີ່ວ່າໄດ້ໄປແຂ່ງຂັນໃນງານຊີເກມໃນຄັ້ງນີ້ເນາະ ຂໍຂອບໃຈ. ເຊິ່ງທັງໝົດນີ້ກໍຖືໄດ້ວ່າເປັນຄວາມພາກພູມໃຈຂອງທັບນັກກິລາເປຕັງທີມຊາດລາວເຮົາ ແລະ ສະແດງຄວາມຊົມເຊີຍທັບນັກກິລາທີມຊາດລາວ ທີ່ສ້າງຜົນງານໄດ້ຢ່າງໂດດເດັ່ນ. ພ້ອມດຽວກັນນີ້ກໍຂໍຝາກເຖິງພໍ່ແມ່ພີ່ນ້ອງຊາວລາວທົ່ວປະເທດ ຮ່ວມຊົມຮ່ວມເຊຍ ແລະ ສົ່ງກຳລັງໃຈໃຫ້ທັບນັກກິລາທີມຊາດລາວ ທີ່ເຂົ້າຮ່ວມແຂ່ງຂັນໃນກິລາປະເພດຕ່າງໆ ໃນງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທເປັນເຈົ້າພາບ, ເຊິ່ງຈະມີການແຂ່ງຂັນໄປຈົນເຖິງວັນທີ 20 ທັນວານີ້.